ເຈົ້າ ຕອນນີ້ພາມາທ່ຽວງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2568 ຫຼືວ່າ 2025 ປີນີ້ກະມີການຄົບງັນກັນຢ່າງເບີກບານມ່ວນຊື່ນເນາະເຈົ້າ. ແອດມິນເອງກໍຈະຄັດຈອນແຕ່ລະຈຸດລະບ່ອນໃຫ້ທ່ານຜູ້ຊົມໄດ້ເບິ່ງ ອາດຈະບໍ່ແມ່ນເປັນພາບທີ່ຄ່ອນຂ້າງຍາວເນາະ ແຕ່ວ່າໃຊ້ເວລາເອົາຫຼາຍຈຸດຫຼາຍບ່ອນໃຫ້ທ່ານຜູ້ຊົມເບິ່ງ. ນີ້ຖືວ່າເປັນບັນຍາກາດບຸນນະມັດສະການພະທາດຫຼວງວຽງຈັນໃນປີນີ້ກະຄຶກຄື້ນເປັນພິເສດ ຄືກັນກັບຫຼາຍໆປີຜ່ານມາ. ນີ້ເຖິງແມ່ນວ່າເປັນມື້ທີສອງ ຫຼືວ່າເປັນຄືນທີສອງຂອງການສະເຫຼີມສະຫຼອງ ເຫັນວ່າຜູ້ຄົນນີ້ກະໃຫ້ຄວາມສົນໃຈເປັນພິເສດເນາະເຈົ້າ. ພ້ອມດ້ວຍນາງສຸວັນ. ຈັ່ງຊີ້ລະເດີ ບາດເຮົາເດີ ເດີ ຢາກອະນຸໂມທະນາ. ນີ້ຖືວ່າກະຕາມສະຖານທີ່ຕ່າງໆ ກະເຫັນວ່າປະດັບປະດາໄຟແສງສີເປັນເອກະລັກ ກະງາມຢູ່ເນາະເຈົ້າ. ແຕ່ວ່າເບິ່ງສະພາບໂດຍລວມນີ້ກະຄ້າຍໆຄືກັນກັບໃນໄລຍະປີທີ່ຜ່ານມາ ຕ່າງແຕ່ວ່າບາງບ່ອນນີ້ການຕົກແຕ່ງ ການດີໄຊກໍແຕກຕ່າງ. ສຳລັບພະທາດຫຼວງວຽງຈັນໃນຫຼາຍປີຜ່ານມາເນາະ ຖືວ່າເຫັນແຕ່ລະອົງພະທາດຫັ້ນນະເຈົ້າ ບໍ່ວ່າຈະເປັນທາດນ້ອຍທາດໃຫຍ່ ແມ່ນເພິ່ນໃສ່ດອກໄຟຢູ່ຈໍ ແຕ່ວ່າດຽວນີ້ຄືວ່າບໍ່ຄ່ອຍເຫັນປາກົດເຫັນນະເຈົ້າ. ການຕົກແຕ່ງກໍເປັນລັກສະນະແບບສະໄຕແບບດັ້ງເດີມບ້ານໆເຮົາເນາະ ຄ້າຍໆຄືແບບບຸນປະເພນີຫຍັງຕ່າງໆຫັ້ນນະ ເຮັດຈັ່ງຊີ້ເນາະເຈົ້າ. ທ່ານຜູ້ຊົມເຫັນດອກໄຟແສງໄຟຫຍັງຕ່າງໆ ປະດັບປະດາໃຫ້ເປັນເອກະລັກສີສັນ ຄ້າຍໆຄືກັນກັບງານບຸນ ແບບວ່າປະຈຳຊາດຂອງເຮົາ. ນີ້ຄືເບື້ອງໜ້າຂອງເດີ່ນຂອງອົງພະທາດຫຼວງ ຜູ້ຄົນກະກຳລັງທະຍອຍກັນມາເນາະ. ເຮົາມານີ້ ເຮົາມາແຕ່ຫົວຄ່ຳເດີເຈົ້າ ເຮົາມາຕັ້ງແຕ່ຕອນ 5 ໂມງເຄິ່ງ ແຕ່ວ່າກວ່າເຮົາຈະເຂົ້າມາໃນງານນີ້ໄດ້ກໍບໍ່ແມ່ນງ່າຍເນາະ. ນີ້ແມ່ນເປັນສິນຄ້າໂອດອບ ບ່ອນເປັນໂຄສະນາ ງານວາງສະແດງສິນຄ້າໂອດອບ ມີການວາງສະແດງສິນຄ້າ. ເຂົ້າໄປໃນເບື້ອງໃນຈະເລັກຈະນ້ອຍກໍເຈົ້າ. ນອກຈາກການວາງສະແດງສິນຄ້າແລ້ວ ກໍຍັງມີກ່ຽວກັບອົງການທ່ອງທ່ຽວຕ່າງໆຂອງຕ່າງປະເທດກໍມີເຈົ້າ. ເປັນລົດໄຟລາວຈີນເນາະ, ລົດໄຟຄວາມໄວສູງລາວຈີນ ຖືວ່າເປັນມາເລເຊຍເພິ່ນມາໂຄສະນາທ່ອງທ່ຽວ. ຕິບເຂົ້າໃຫຍ່ຂອງລາວເຮົາ, ຕິບເຂົ້າໃຫຍ່ເອກະລັກສິນຄ້າໂອດອບເນາະ, ແລ້ວກໍມີການຕົກແຕ່ງອອກແບບ. ນອກຈາກນັ້ນກໍຍັງມີກ່ຽວກັບບ່ອນວາງສະແດງຂາຍເຄື່ອງ ຫຼືວ່າຂາຍສິນຄ້າຫຼາຍໆຢ່າງເໝືອນກັນທ່ານຜູ້ຊົມ. ຄົນກໍ ໂອ້ ຫຼາຍແທ້ໆ. ຢ້ານວ່າຕອນນີ້ມັນເປັນຫົວຄ່ຳແລ້ວເຈົ້າ, ເວລາປະມານ 6 ໂມງເຄິ່ງຫາ 7 ໂມງແລງນີ້ແຫຼະເຈົ້າ. ຜູ້ຄົນກຳລັງຫຼັ່ງໄຫຼເຂົ້າມາໃນງານບຸນຫຼາຍສົມຄວນເນາະເຈົ້າ. ເຈົ້າ ທ່ານຜູ້ຊົມ ນີ້ແມ່ນເປັນບັນຍາກາດບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ຫຼືວ່າ 2568 ເຫັນວ່າຜູ້ຄົນຫຼາຍຂະໜາດ ທ່ານຜູ້ຊົມ. ນີ້ເປັນມື້ທີສອງໃນການສະເຫຼີມສະຫຼອງບຸນນະມັດສະການພະທາດຫຼວງ. ມີກິດຈະກຳຫຼາຍໆຢ່າງ ທ່ານຜູ້ຊົມ, ມີລານຄອນເສີດ, ມີບ່ອນຈັດກິດຈະກຳສິນຄ້າໂອດອບຫຍັງຕ່າງໆຂອງລາວເຮົາເນາະ, ບໍ່ວ່າຈະເປັນການວາງສະແດງ ເປັນຮູບແຄນ ເປັນຮູບຕິບເຂົ້າ ແລ້ວກະສະຖານທີ່ທ່ອງທ່ຽວທີ່ເພິ່ນໄດ້ມີການຈັດສັນໄວ້ຢ່າງງົດງາມ. ສະນັ້ນ ຍອມຮັບວ່າບ່ອນດິນຫຼາຍອີ່ຫຼີເຈົ້າ ທ່ານຜູ້ຊົມ. ແລ້ວກະສຳລັບເສັ້ນທາງແມ່ນເພິ່ນປູໃໝ່ ລາບລື່ນລຽບເບິດທຸກງານທຸກແນວເລີຍເຈົ້າ. ເຈົ້າ ບັດຕອນຂາອອກ ເຮົາຈະອອກໄປທາງຖະໜົນໄກສອນພົມວິຫານ. ເຮົາຈະໄປເບິ່ງພາບບັນຍາກາດລົດເມດ່ວນ ຫຼືວ່າ BRT Bus Rapid Transit ໃນຕາມເສັ້ນທາງນັ້ນວ່າຈະມີຜູ້ຄົນຂີ່ໜ້ອຍຫຼາຍພຽງໃດ. ບັດຕອນຂາກັບເຮົາຈະໄປເສັ້ນທາງນັ້ນເຈົ້າ. ຮັບຮອງວ່າຕ້ອງເຈີແນ່ນອນ ເພາະວ່າ 5 ຫາ 10 ນາທີ 15 ນາທີ ຈະມີລົດ BRT ອອກເທື່ອໜຶ່ງ. ສະນັ້ນ ໃນໄລຍະທາງທີ່ເຮົາຂີ່ລົດອອກໄປເສັ້ນນັ້ນ ຮັບຮອງວ່າຕ້ອງເຈີແນ່ນອນ. ໄປເບິ່ງບັນຍາກາດນຳກັນວ່າ ຈະມີຜູ້ຄົນສົນໃຈໜ້ອຍຫຼາຍພຽງໃດໃນການຂີ່ບໍ ຫຼືວ່າໄປເບິ່ງບັນຍາກາດຕົວຈິງເນາະເຈົ້າ. ຄັນໄດ້ເປັນຫົວໜ້ານາຍພົນຍາມາດໃຫຍ່ ຄັນໄດ້ກິນແກງໄກ່ຕົ້ມ ຢ່າລືມກ້ອຍແຈ່ວກະປອມ. ແລະກໍຕາມມາດ້ວຍ ອອກກັນໄປກະລູກ ມາກະລູກ ພວກທີ່ຂຶ້ນກະຢ້ານ ນຳບາດ ຫົວໃຈທີ່ຕັ້ງປະຫວັດຢູ່ທາງພຸ້ນ ທີ່ພໍ່ແມ່ຄູບາອາຈານເວົ້າວ່າ ອອກຈາກບຸນພະທາດນີ້ ຈັດໄດ້ແລ້ວເນາະ ມີຮ້ານມີຫຍັງແລ້ວກໍຂໍຕັ້ງປະຕິບັດ ແລ້ວກໍໄດ້ຍິນສຽງປະກາດນີ້ແລ້ວເນາະ. ສາທຸເດີ ແມ່ນໃຜຫາກເຫັນຄລິບນີ້ ຂໍໃຫ້ບຸນຄ້ຳນຳສູ່ ຢ່າຊິເຈັບ ຢ່າຊິເປັນ ຢ່າຊິໄຂ້ ຂໍໃຫ້ມີໂຊກມີລາບ ມີເງິນມີຄຳຫຼາຍໆເດີ ສຸຂະພາບແຂງແຮງ ສາທຸ. ນອກຈາກນັ້ນເນາະ ເຮົາຍັງຈັດໂປຣໂມຊັນ ແວ່ເບິ່ງກ່ອນໄດ້ ເຂົ້າມາເບິ່ງກ່ອນໄດ້ເດີເນາະ ບໍ່ຊື້ຫາບໍ່ວ່າກັນເດີ. 36 ກີບເທົ່ານັ້ນ ຜູ້ໃດເນາະ ຢາກປ່ຽນໝອນໃໝ່ ໝອນທີ່ບ້ານເກົ່າແລ້ວເນາະ ຢາກຫາ ຄົນໄດ້ມາສຳຜັດກ່ອນເນາະ ແວ່ເຂົ້າມາເບິ່ງກ່ອນໄດ້. ຕອນນີ້ໝອນຂ້າງໜຶ່ງແຖມໜຶ່ງເດີ ໝອນໝູນກໍໜຶ່ງແຖມໜຶ່ງເນາະ. ຜູ້ໃດສົນໃຈແວ່ກັນເຂົ້າມາສອບຖາມກັນໄດ້ທີ່ບູກິ້ງໄລຂອງພວກເຮົາ ນອນແບບພະລາຊາ. ຜູ້ໃດທີ່ວ່າມາຄົນດຽວກໍຢູ່ກັບບ້ານເອງໄດ້ເລີຍ. ບ້ານຊຽງຂວາງ ມາຈາກແຂວງຊຽງຂວາງ ຕັ້ງແຕ່ແຂວງຊຽງຂວາງ ມາຖ່າຍຮູບ ມາຖ່າຍຮູບ ຈະເລີນພອນໄປທ່ຽວແຂວງຊຽງຂວາງໄດ້ເນາະ ອ່າງທອງ ອ່າງທອງ. ສຳລັບປີນີ້ມີຜູ້ຄົນເຂົ້າມາທ່ອງທ່ຽວຫຼາຍເຈົ້າ ທ່ານຜູ້ຊົມ ມາຫຼາຍອີ່ຫຼີເນາະ ຖືວ່າມ່ວນເປັນພິເສດຢູ່ເດ້ ຄົນຫຼາຍ. ແມ່ອອກ ນັດທະນາກອນ ຂອງຄຳແດງ ໂຄສະນາທາງໜ້າເປັນບັນຍາກາດ 10,000 ກີບ ແມ່ອອກຕຸ້ຍ ບໍ່ແມ່ນແມ່ອອກຈ່ອຍເດີ ແມ່ອອກແກ້ວ ປານທິພັນ 200,000 ກີບ ໄດ້ຮັບແລ້ວ ຂໍອະນຸໂມທະນາສາທຸ. ຂໍອອກ 200,000 ກີບ ແມ່ອອກນ້ອຍ ໃຫ້ເປັນບຸນເປັນກຸສົນໃຫ້ເທວະດາຟ້າດິນເພິ່ນໄດ້ ຄອບຄົວຂອງພໍ່ອອກ ດາວລຸງ ພົງສາ ໂມທະນາ ທາງໃຫ້ເປັນປັດໄຈ 100,000 ກີບ ແລ້ວຂໍອະນຸໂມທະນາສາທຸ. ແມ່ອອກ ຈັນທະລີ ແມ່ອອກ ຈັນທະລີ ວັນຈັນທະຈອນ ວັນຈັນທະຈອນ ຈາກນະຄອນຫຼວງວຽງຈັນ ໂມທະນາ ທາງໃຫ້ເປັນປັດໄຈ 20,000 ກີບ. ຂອງຄົນລາວຊາວພຸດເຮົາ ພ້ອມດ້ວຍນາງສຸວັນ ຈັ່ງຊີ້ລະເດີ ຫຼານນ້ອຍເດີ ເດີ ຢາກອະນຸໂມທະນາ ບາດໃດຂຽນໄປປັດຈຸປັດໄຈເນາະ ຫຼານນ້ອຍມາໂມທະນານຳ ສາທຸ ໃຫ້ຢູ່ ສາທຸ ໃຫ້ຢູ່ ສາທຸ. ຂຽນຊື່ໄປນຳກະໄດ້ເດີເນາະ ຂຽນຊື່ຕ່າງໆ ກະ ຕໍ່ມາ ແມ່ອອກ ມາໄລທອງ ເຂົ້າມາເດີ ເຂົ້າມາຍາດໂຍມ ມາເດີ ມາຈາກ ອອກລະກາ ສຸວັນນີ ໂມທະນາ ແລະ ອະນຸໂມທະນາ. ເຈົ້າ ແລະ ທ່ານຜູ້ຊົມ ນີ້ຖືວ່າເປັນບຸນນະມັດສະການພະທາດຫຼວງວຽງຈັນ ຄ່ຳຄືນວັນທີ 2 ຫຼືວ່າຄ່ຳຄືນທີ 2 ພະຈິກ 2025 ບັນຍາກາດກໍຈະປະມານນີ້ເນາະ ໃນຕອນຫົວຄ່ຳ ຕອນຊິເລິກແດ່ ຄົນກໍຈະຫຼາຍຂຶ້ນກວ່ານີ້. ສະນັ້ນກະມາຝາກມາຕ້ອນ ແລ້ວເຮົາກໍຈະໄປອັບເດດໃນມື້ຈູດພຸ ຫຼືວ່າຈູດບັ້ງໄຟ ວ່າປີນີ້ເພິ່ນຈະມີການຈູດ ບັ້ງໄຟໜ້ອຍຫຼາຍພຽງໃດ. ຢ່າລືມກົດຕິດຕາມ ກົດ Subscribe ໃຫ້ຊ່ອງແອດມິນເດີເຈົ້າ. ໃຫ້ໄດ້ບຸນຫຼາຍໆເຈົ້າ. ສະບາຍດີ.